ວຽກນຳນີ້ນະ. ຈັກແລ້ວຊິຢູ່ ຮຽນວິຊາຊີບ ເຮັດວຽກເສີມນຳແດ່ນະ. ຮຽນຈາກເຮົາໄດ້ຈົບແລ້ວ. ໂອ້ຍ ໄຊຍະ ຢ່າມາລົມນຳເຖາະ ຂ້ອຍຮຽນຢູ່ວຽງນີ້ ໃຫ້ຂ້ອຍບິນໄປບໍ່ອ້າຍ? ດີໃຈສົມບູນເດຊັນ. ເຮົາມາເກັບເງິນຫວາ? ໃຫ້ໄປເປັນບັນຊີໃຫ້ບໍ? ຮຽນຫຍັງເນາະ? ບັນຊີບໍ ຫຼືວ່າອີ່ຫຍັງ? ອໍ ອົກຫັກຫວາ? ຮຽນການເງິນບໍ? ສອນນ້ອງແດ່ ກັບປີໜຶ່ງ ຮຽນການເງິນ ບັນຊີການເງິນ. ຮອດວິຊາບັນຊີດ້ານໃດນີ້ ອາຈານເອີ້ນຊື່ນີ້ຕື່ນເຕັ້ນເດ້. ທ້າທາຍດີ ອາຈານວ່າ ບໍ່ຮູ້ ນັກຮຽນບໍ່ໄດ້. ເປັນຄົນຂອງໃຈກໍໄດ້ ເລີໆໆ ສົ່ງທົ່ວມາຊັ້ນນະ. ເອື້ອຍວຽງເບິ່ງ ເອື້ອຍເຄີຍເບິ່ງໜ້າເລີຍ ເອື້ອຍວ່າສົ່ງທົ່ວມາ ເອື້ອຍເບິ່ງໜ້າເລີຍ. ຍາກຫຼາຍບໍ່? ຢາກໄລ່ຖົວ. ຍາກຫຼາຍບໍ່? ຍາກຫຍັງ? ຮຽນປີໜຶ່ງກໍທໍ້ແລ້ວ. ເຈີນ້ອງມາຮຽນປີສອງ ອາຈານແຮ່ງດ່າຫົວນ້ອງຕະຫຼອດ. ທັກທາຍກັນແດ່ກໍໄດ້. 1 ນາທີ ນອນບໍ່? ບໍ່ນອນຕອນ 1 ໂມງຫວາ? ບໍ່ ນ້ອງຊິນອນ 1 ໂມງ ບໍ່ນອນ. ຖົ່ວເນົ່າກໍຊິເອົານະ ສົ່ງມາໄໝ? ສົ່ງມາຕອນນີ້ເລີຍ ຖ້າເຈົ້າສົ່ງມາຕອນນີ້ຂ້ອຍເອົາເລີຍ. ສົ່ງມາ ສົ່ງມາ. ສາຍຕາຂາດຂະໜາດ ສົ່ງມາ ຄູ່ອີກໄດ໋ ສົ່ງມາ. ບາຍບາຍ ຝັນດີ. ສົ່ງມາ ເອົາໄປສົ່ງແລ້ວ ຂ້ອຍທະລຸຈໍໄປຫາເລີຍໄດ໋. ກໍຊິນອນແລ້ວ ນອນແລ້ວ. ໂອ້ ນ້ອງຍັງບໍ່ນອນຕິດໆ ເອີຍ ຢ່າຟ້າວເດີ ດຽວຄ່ອຍນອນພ້ອມກັນ ດຽວນ້ອງກໍຊິລົງໄລແລ້ວເດ. ຖ້າຜູ້ບ່າວ ຖ້າຜູ້ບ່າວມາສົ່ງຖົ່ວໃຫ້ກ່ອນ. ຖ້າຜູ້ບ່າວມາສົ່ງຖົ່ວ ເຂົາຊິສົ່ງຖົ່ວເນົ່າໃຫ້ເດ້ ກະຖ້າເຂົາລະເນາະ. ສົ່ງຖົ່ວ ບໍ່ແມ່ນຖົ່ວດີໆເດີ ແມ່ນຖົ່ວເນົ່າອີກ. ຖົ່ວເນົ່າອີກໄດ໋ ເພິ່ນຊິສົ່ງໃຫ້ ບໍ່ແມ່ນຖົ່ວດີໆ ຖົ່ວງາມໆເດ້ ແມ່ນຖົ່ວເນົ່າ. ເບິ່ງແມ້ຄວາມເຂົາຮັກ ຖົ່ວເນົ່າເຂົາຍັງສົ່ງໃຫ້. ຖົ່ວເນົ່າ. ຖົ່ວເນົ່າ.